ຄັກດີນີ້ ເຮືອນລາວໃຫຍ່ແລ້ວບາດນີ້ ໃຫຍ່ງາມແບບ ໃຫຍ່ແລ້ວ. ໂອ້ ສຸດຍອດເລີຍພີ່ນ້ອງເອີຍ. ນີ້ແຫຼະກໍຄື ຖ້າວ່າເຮົາເຮັດເຄິ່ງໜຶ່ງນີ້ບໍ່ງາມເດ້. ສັງກະສີຫຼັງຄານີ້ເຮົາເອົາແບບດຽວກັນເລີຍນີ້. ອັນນີ້ຫ້ອງນ້ຳ ຕັດມານີ້ຫ້ອງຄົວ ເປັນຂອບຂ້າງໃສ່ແບບດຽວກັນເລີຍພີ່ນ້ອງເອີຍ. ພຸ້ນລະ ໃສ່ສີດຽວກັນຂອງເພິ່ນເນາະ. ຊ້ອນປູຊ້ອນປາຢູ່ ໄດ້ຫຍັງເດ້ເນາະ ໝານຢູ່ບໍ່? ເອົາໄມ້ຫັ້ນແຫຼະເນາະ ໄມ້ພາເຊລາຫັ້ນແຫຼະເນາະ. ບໍ່ ເອົາໄມ້ນີ້ກໍໄດ້. ຫຶ? ເອົາໄມ້ນີ້ແຫຼະ. ເອົາຜ້າເຄິ່ງ ເຮົາແອ້ມ ຜ້າເຄິ່ງ ແອ້ມຢືນມານີ້ແຫຼະ ແອ້ມຢືນ. ໃຫ້ລູກຊື້ນັ້ນລູກມາ ຊື້ນັ້ນມາເພິ່ນລົບໃສ່ 10 ເຊັນ ເນາະ. ຊື້ອັນໃດກໍ ອັນນ່າ ແຜ່ນລຽບຫັ້ນບໍ່? ແມ່ນ ແຜ່ນລຽບ. ອໍ ໄດ້ ໄດ້ ອັນ ອັນນ່າ ເຂົາຮ້ອງລົບມາແລ້ວເນາະ. ແມ່ນ ສັງກະສີລົບເນາະ. ແມ່ນ ແຜ່ນລຽບ. ປະມານຈັກ 6 ແມັດ ແມັດເລີຍ ເຮືອນນີ້ 6 ແມັດ 7 ແມັດຊິໄດ້ 7 ແມັດບໍ່? ເອີ 6 ແມັດ ເອີ 6 ແມັດ. ເອົາຄາເສົາ ເອົາສຸດໄປພຸ້ນເລີຍແລ້ວເນາະ. ເອີ 40 ເຊັນ. ເອົາໜ້າ 40 ບໍ່? 40 ເຊັນກວ້າງ. ອໍ ກວ້າງ 40 ເຊັນ ຍາວ 6 ແມັດ. ໂດຍ ໂດຍ 40 ເຊັນ. ດຽວເຮົາຊື້ມາໃຫ້ເນາະ. ໄມ້ນີ້ ໃຫ້ລູກຊື້ເພີ່ມໃໝ່ ຈັກໄມ້ເຊັນແອ້ມເດ້ ເຊັນແອ້ມແປ້ນນີ້ເດ້. ເອີ ແປ້ນບໍ່? ເອີ ຕົວວ່າຊິແອ້ມແປ້ນນີ້ເດ້ ແອ້ມໄມ້ນີ້ ໂຕຊິແລ່ນນີ້ເດ້. ຕ້ອງໄດ້ໃສ່ເສັ້ນແລ້ວ. ໂດຍ ໂດຍ ດຽວຈັກໜ່ອຍດຽວຄຸຍກັນເນາະ. ເອົາ ພໍ່ ເອົາອັນນີ້ນ້ຳ. ໂດຍ ໂດຍ ຂອບໃຈລູກ. ນ້ຳ ແຕ່ວ່ານ້ຳກ້ອນເຮົາບໍ່ໄດ້ຊື້ມາຄັບເນາະ. ເອົາເນາະ ສະບາຍດີເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ກະເປັນມື້ວັນທີ 3 ແລ້ວ ສຳລັບທາງພໍ່ຊ່າງ ແລະກະທາງທີມງານ ເພິ່ນໄດ້ມາປຸກມາສ້າງ ມາເບິ່ງມາແຍງໃຫ້ເນາະ ເຂດຂອງທາງນ້ອງອອນເນາະພີ່ນ້ອງເນາະ. ກະຮຽບຮ້ອຍເນາະ ມຸງຫຼັງຄົງຫຼັງຄາ. ພີ່ນ້ອງເອີຍ ຄັກດີນີ້ ເຮືອນລາວໃຫຍ່ແລ້ວບາດນີ້ ໃຫຍ່ງາມແບບ ໃຫຍ່ແລ້ວ. ໂອ້ ສຸດຍອດເລີຍພີ່ນ້ອງເອີຍ. ນີ້ແຫຼະກໍຄື ຖ້າວ່າເຮົາເຮັດເຄິ່ງໜຶ່ງນີ້ບໍ່ງາມເດ້. ເຮົາເຮັດເຕັມລະບົບເລີຍແບບຊີ້ແຫຼະ. ອັນນ່າ ຄົນ ເຮືອນຄົນລາວຢູ່ບ້ານເຮົານີ້ ແຖວບ້ານບໍ່ຊຽງນີ້ ເພິ່ນຊິເຮັດແບບຊີ້ ບໍ່ຊຽງກໍໄດ້ແບບນັ້ນແຫຼະ ຢາກມາເຮັດແບບນີ້ນະພີ່ນ້ອງເອີຍ. ຖືວ່າເປັນຫຼັງແລກເນາະພີ່ນ້ອງເນາະ. ໄດ້ເບິ່ງໄດ້ຊົມນຳກັນ. ຫ້ອງນອນ ນອນຢູ່ນີ້ກໍໄດ້ ເອົາລູກເອົາຫຼານມານອນຢູ່ນີ້ ພຸ້ນກໍແຈໜຶ້ງເຂົ້າໜຶ້ງນ້ຳ. ແຕ່ວ່າບໍ່ຊຽງຢ້ານຢ່າງດຽວ ຄັນເຮັດໄດ້ແບບນີ້ແລ້ວນີ້ ຢ້ານບໍ່ກ້າຈຸໄຟໃສ່ຊ້ຳບາດນີ້ພີ່ນ້ອງເອີຍ. ຊິວ່າ ໂອ້ຍ ມັນໜຶ້ງເຂົ້າຂ້າງນອກອີກ ຖ້າເບິ່ງພີ່ນ້ອງເອີຍ. ສ່ວນຫຼາຍຊິເປັນແນວນີ້ ແຕ່ວ່າບໍ່ນັ້ນແຫຼະພີ່ນ້ອງເນາະ ກໍແລ້ວແຕ່ ອັນນີ້ເຮົາເຮັດສ້າງໃຫ້ເພິ່ນແຫຼະພີ່ນ້ອງເນາະ. ເອົາ ກະເບິ່ງນຳກັນບາດນີ້ພີ່ນ້ອງເນາະ ມີຫຍັງພູດຄຸຍນຳກັນ. ດຽວຊິຖາມທາງພໍ່ຊ່າງເພິ່ນວ່າມີຫຍັງເພີ່ມເຕີມ ຂາດຫຍັງແດ່ເນາະ. ຮຽບຮ້ອຍແລ້ວ ກໍ່ແລ້ວພີ່ນ້ອງເອີຍເນາະ. ເອົາ ສັງກະສີຫຼັງຄານີ້ເຮົາເອົາແບບດຽວກັນເລີຍນີ້. ອັນນີ້ຫ້ອງນ້ຳ ຕັດມານີ້ຫ້ອງຄົວ ເປັນຂອບຂ້າງໃສ່ແບບດຽວກັນເລີຍພີ່ນ້ອງເອີຍ. ພຸ້ນລະ ໃສ່ສີດຽວກັນ ສີຂຽວເນາະ ສີຂຽວ. ເຮືອນລາວແບບສີຟ້ານະເນາະ ຕັດກັນ ນີ້ແຫຼະ ໃຫຍ່ເອິມເທິມເລີຍ. ຄວາມຍາວນີ້ຊິເກືອບປະມານ ໂອ້ ນີ້ກໍ 3 ແມັດ 50 ແຫຼະພີ່ນ້ອງ. ສະເພາະຕໍ່ຈາກເຮືອນໃຫຍ່ມານີ້ 3 ແມັດ 50 ເທົ່ານັ້ນກໍຊິເກືອບ 5 ແມັດ. ເອົາເນາະ ຫ້າ ຫົກ ເຈັດ ແປດ ເກົ້າຊະພີ່ນ້ອງເນາະ. ເກົ້າ ເຮືອນເຮົານີ້ 9 ຄູນ 7 ຫຼືວ່າຄູນ 6 ຊະ 9 ຄູນ 6. ເອົາ ອິນບັອກເຮົາຊື້ມາ ເພີ່ມອີກ 400 ກ້ອນ ແລ້ວກະຈຳນວນທີ່ຍັງເຫຼືອຫັ້ນອີກພີ່ນ້ອງ ໃຫ້ທາງເພິ່ນກໍ່ໄປກ່ອນ. ເອົາ ກະນີ້ແຫຼະເນາະ ຕົວນີ້ຊິ ປູຍັງ ປູແປດ. ໂອ້ ນີ້ໄວແທ້ເນາະ. ອັນນີ້ກໍ່ແຕ່ມື້ວານນີ້ບໍ່ນີ້? ແມ່ນໆໆ. ຈວດດີໆເນາະ. ອັນນີ້ກໍເທ ເພາະວ່າຕອນແລກມື້ວານນີ້ບໍ່ໄດ້ເຂົ້າມາ. ຕົວນັ້ນກໍແກະໄດ້ ເອົາ ບໍ່ແມ່ນເນາະ ຍັງແຫ້ງ. ມື້ເຊົ້ານີ້ແຫຼະ ຫາກະເທເນາະ. ແມ່ນ ຊ່ວງປະມານບ່າຍຈະແກະໄດ້ເນາະນີ້. ແມ່ນໆ ນັ້ນແຫຼະ ແມ່ນແຫຼະ ແກະໄດ້ ກໍຕັ້ງເສັ້ນໄດ້. ອັນນີ້ເຮົາ ອັນນ່າ ຊ່າງເພິ່ນນັ້ນເທຄານນັ້ນແຂງໂຕ ແລ້ວກະນີ້ແຫຼະພີ່ນ້ອງ ໄມ້ລະແນງຍິງເລີຍບາດນີ້. ຍິງໄມ້ຕົວນັ້ນແຫຼະ ໃຫ້ເພິ່ນຜ່າໃສ່ໄປຊຸດພຸ້ນແຫຼະ ແບບດຽວກັນເລີຍ ສອງຫ້ອງເຮັດແບບດຽວກັນ. ປ່ອຍໂລ່ງເລີຍ ສອງຂ້າງເລີຍນະພີ່ນ້ອງເອີຍ. ຄອນບໍ່ນີ້ ຈັ່ງສະບາຍ. ຄອນບໍ່ນີ້ ຈັ່ງສີບໍ່ນີ້ ໃຫ້ມັນໂລ່ງເລີຍຫ້ອງຄົວນີ້. ທາງໃນພຸ້ນນີ້ ກໍ່ປິດເບິດເລີຍ ກໍ່ປິດເບິດເລີຍ ທາງນັ້ນກໍປິດເບິດເລີຍໂລດພີ່ນ້ອງເອີຍ. ໃຫ້ມັນໂລ່ງແຕ່ຂ້າງທາງດຽວ ນະແນງນີ້ແຫຼະ ທາງນີ້ກໍປິດເລີຍ. ປະມານນີ້ແຫຼະເນາະ. ເອົາ ໂອ້ຍ ໂອ້ ທາງເຈົ້າຂອງເພິ່ນເນາະ ຊ້ອນປູຊ້ອນປາຢູ່ ໄດ້ຫຍັງເດ້ເນາະ ໝານຢູ່ບໍ່? ເປັນນີ້ໃດເນາະ? ນີ້ ດີແລ້ວ ເອົາເສດໄມ້ເກັບໄວ້ກ່ອນເນາະ. ມັນຊິໄດ້ແປນໄປນຳ ເພາະວ່າມັນຫົກມັນເຫື່ອ ມັນຊິຍາກລູກເຈົ້າຫັ້ນແຫຼະ ລູກເຈົ້າມາຍ່າງ ມັນຢຽບຫັ້ນຢຽບ ດຽວມັນຊິເຈັບອີກ. ເກັບເອົາໄວ້ແຈໝ່ອງໃດໝ່ອງໜຶ່ງພຸ້ນແຫຼະ ເສດມົງເສດໄມ້ ກະໝ່ອງທີ່ວ່າເຮົາບໍ່ໄດ້ຍ່າງໄປ. ເນາະ ໂອ້ຍເນາະ ເອົາ ໝານຢູ່ດອກເນາະ ເຕັມສະວິງເລີຍ. ໂອ້ ເອົາ ມາເບິ່ງລອບຂ້າງນີ້ກ່ອນ ດຽວຈັ່ງຖາມທາງຊ່າງເນາະ. ນີ້ພີ່ນ້ອງ ເທິມເລີຍ ໃຫຍ່ງາມ. ໂອ້ຍ ຄືນນີ້ກໍ ບັດເບິ່ງແລ້ວກະ ກີ້ບໍ່ຊຽງຄິດວ່າຊິ ຈຸດນີ້ພີ່ນ້ອງ ດຽວໆ ໃຫ້ພີ່ນ້ອງເບິ່ງນຳກັນ. ແລ້ວນະ ສຳເລັດກໍໄດ້ ເອົາສຳເລັດ ອັນນີ້ຈະເຮົາໂບກນີ້ກໍແລ້ວນີ້ ໂຕນີ້ ແລ້ວ ໂບກແລ້ວບໍ່? ແລ້ວໄວ້ແຮງດີ. ໃຊ້ໂບກ ໂບກ ຈຸດ ຄືຊິດຶງອັນນີ້ເບິ່ງ ມັນຄືຕ່ຳຢູ່ນະເນາະ. ມີແຕ່ກໍ່ປິດເລີຍຫັ້ນແຫຼະ ກໍ່ປິດເລີຍ. ໂຕນີ້ຕະກີ້ວ່າຊິໃຫ້ເຈົ້າໃສ່ໄມ້ ອັນນີ້ບໍ່ໃສ່ກໍໄດ້ ບັດນີ້ເຮົາເບິ່ງນີ້ມັນຕ່ຳຄືໄດ້ຢູ່ດອກ ກໍ່ເລີຍເນາະ. ກໍ່ຄື ກໍ່ທຸກຢ່າງແຕ່ມັນບໍ່ງາມ ຄັນໄດ້ກໍ່ເຄິ່ງໜຶ່ງນີ້ ກໍ່ເຄິ່ງໜຶ່ງນີ້ ເອົາໄມ້ ເອົາໄມ້ໃສ່ບໍ່? ນັ້ນງາມ ໃສ່ເບິ່ງຫາເບິ່ງ ເບິ່ງນຳກັນຫັ້ນແຫຼະ ມັນຈັ່ງ ມັນຈະລົມ ເພາະວ່າເຮືອນເພິ່ນບໍ່ມີປົງຢຽບເດ້ ກໍ່ຂຶ້ນພຽງຫັ້ນ ໃຊ້ບໍ່ລົມລວງນະ ໃຊ້ລົມລວງ ແດ່ ວ່າຊິເວົ້າກະເອົາໄມ້ຫັ້ນແຫຼະເນາະ ໄມ້ຜາເຊລາຫັ້ນແຫຼະເນາະ. ບໍ່ ເອົາໄມ້ນີ້ກໍໄດ້ ຫຶ? ເອົາໄມ້ນີ້ໄດ້ ເອົາຜ້າເຄິ່ງເຮົາແອ້ມ ຜ້າເຄິ່ງເລີຍ ແອ້ມຢືນມານີ້ແຫຼະ ແອ້ມຢືນ ແອ້ມຫ່າງໆ ຄືຕອນ ໃຫ້ລົມລວງ. ອໍ ແບບແອ້ມສະໄຕຄືແບບນີ້ແຫຼະ ລົມລວງຫັ້ນແຫຼະ ອອກໄປນະ ຄວັນໄຟຄວັນຫຍັງມັນກໍອອກ. ອໍ ແຄ່ວ່າຈັບຕົວນີ້ກໍໄດ້ຊະເນາະ. ແມ່ນແຫຼະ ຕົວນີ້ຢ່າວ່າມັນຕ່ຳໂພດ ຕົວພໍດີບໍ່? ພໍດີ ສ່ຳນີ້ ຊິຍິງໃສ່ຄືຕົວນີ້ບໍ່? ແອ້ມ ພຸກຊິຍົວພໍແອ້ມ ເອົາພຽງຫັ້ນເຮົາແອ້ມຂຶ້ນເລີຍ ແອ້ມໄມ້ໃສ່ ເປັນຫ່າງໆໄປນະ ຕັ້ງຂຶ້ນ ຕັ້ງຂຶ້ນ ອັນວ່າໃຫ້ມັນເປັນຊ່ອງລົມລຽງໆໄປນີ້ເນາະ. ແມ່ນໆໆ ແຕ່ວ່າຕົວນັ້ນນະປິດເດີ ຕົວນັ້ນເດີ ມັນປິດໄດ້ບໍ່ທາງນັ້ນ? ປິດໄດ້ໂລດ ມັນກໍໄດ້ ປິດໃຫ້ມັນອອກລວງຕົວນີ້ເດ້ ເພາະມັນໃຫ້ມັນທັງໄປພີ້ ເດ້ເບື້ອງນີ້ ໄດ້ ໄດ້ ມັນປິດເນາະ. ໂດຍ ໃຫ້ມັນແຈ້ງນີ້ກໍພໍດີແລ້ວເນາະ ຕົວນີ້ ຕົວນັ້ນນະກໍ່ປິດໄປເລີຍໂລດກໍໄດ້ ຕອນນັ້ນ ໄດ້ຢູ່ດອກເນາະ ທາງນັ້ນເນາະ. ໄດ້ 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 ເຮັດຊ່ອງລົມລຽງໆໄປນີ້ເນາະ ເຮັດແບບຄືຕົວນັ້ນແຫຼະ ວ່າກັນເນາະ ຫັ້ນແຫຼະ ປະມານນັ້ນແຫຼະ ພີ່ນ້ອງ ໃຫ້ແບບເຮົາ. ອັນນ່າ ເປັນຈັ່ງໃດສາມີ ຫຍັງແດ່ຂາດເພີ່ມເຕີມ ເປັນອຸປະກອນຫຍັງຕ່າງໆ? ຄືໄມ້ເສັ້ນນີ້ແຫຼະເນາະ ໄມ້ເສັ້ນ ແມ່ນ ໄມ້ເສັ້ນຊິເຮົາຊິເຮັດເສັ້ນແອບ ໄມ້ເສັ້ນ ໄມ້ເສັ້ນຕົວໃດ? ໄມ້ 18 ເດ້. ອໍ ຊິອັນວ່າຈັບເສັ້ນໃສ່ຫັ້ນບໍ່? ໄມ້ໂຕຊິຈັບເສັ້ນໃສ່ນະແນງນີ້ບໍ່? ແມ່ນ ອໍ ມາເພີ່ມອີກຈັກເສັ້ນ? ຫົກເສັ້ນນະເນາະ ທາງນີ້ນຳແດ່ ທາງນີ້ ຫົກເສັ້ນ ຕົວໄມ້ 18 ປັນຮູບປາສາດເອົາ. ໄມ້ 4 ເຊັນ 4 ແມັດ ຈັກ ເອົາໄມ້ 4 ແມັດ. ໂຕນັ້ນໄດ້ສາກະພໍຢູ່ບໍ່? ໂຕຊິເຮັດນະແນງຕໍ່ແປ້ນລຽງໆ ຜ່າໄດ້ຊິອັນນັ້ນນະ ເຈົ້າໄລ່ເບິ່ງຢູ່ຫະ ກະ ມັນມີຈັກແຜ່ນໄມ້? ໄມ້ມີຫ້າແຜ່ນ ຫ້າແຜ່ນ ຍາວ 5 ແມັດເນາະ. ເອີ ບໍ່ມີ ເບິ່ງ ແມ່ນ ເອີ ແມ່ນ 5 ແມັດຄູນແຜ່ນກໍນັ້ນ ເອີ ປະມານນີ້ແຫຼະ. ເປັນແຜ່ນໜຶ່ງກໍແປດແຜ່ນເນາະ ຫ້າແປດໄດ້ 40 ແຜ່ນ 40 ແຜ່ນນະ. ມັນສູງເທົ່າໃດ? 40 ແຜ່ນ ຮະ? ມັນສູງເທົ່າໃດ? ໄດ້ເບິ່ງ 20 ແມັດ 20. ແອນຢືນບໍ່? ຢືນເລີຍ. ເພິ່ນໄລ່ເບິ່ງແປ້ນ ແລ້ວຊິໄດ້ສັ່ງມາທີດຽວເລີຍ. ມື້ວານນີ້ຕະປູຍັງບໍ່ທັນໄດ້ຈ່າຍເພິ່ນຢູ່ ດຽວຄັນນັ້ນກໍຊິໄປສັ່ງແລ້ວຈັ່ງຊິຈ່າຍມາ. 40 ແຜ່ນແມ່ນບໍ່? ຫ້າແປດ 40 ເປັນ 40 ແຜ່ນຫັ້ນ ຄ່າຄືແຜ່ນໜຶ່ງກໍແປດແຜ່ນ ຫ່າງກັນຈັກ 10 ເຊັນ ຫ່າງກັນ 3 ແມັດ 6 ແມັດຕໍ່ເປັນ 3 ແມັດ 3 ແມັດ. ເພາະວ່າແຜ່ນໜຶ່ງມັນໄດ້ສອງເດ້ ເຮົາຜ່າແລ້ວຈັ່ງມາກົບ ຈັ່ງມາ ໜ້າ 20 ເບິດ 3 ແມັດ 15 ຊິພໍຢູ່ຄັນນີ້ ກັບຕົວນ້ອຍນັ້ນລະ ຕົວເທິງນັ້ນນະ ຍັງເລື່ອງນັ້ນນະ ບໍ່ໃສ່ແປ້ນ ໃສ່ຕາລາງເນາະ ເອົາອອກເດີ 3 ແມັດ 3 ແມັດ 3 ແມັດຕໍ່ ພໍຢູ່ນີ້ ໄດ້ຢູ່ດອກເນາະ ພໍຢູ່ ເຫຼືອແຕ່ທາງນີ້ນະ ເຫຼືອແຕ່ທາງນີ້ເນາະ ສອງແຜ່ນຄືພໍ ອັນນີ້ ເອີ ແຜ່ນໜຶ່ງ ເຄິ່ງແຜ່ນເຫຼືອ ອັນນີ້ ຄັນຊິວ່າກໍເຮັດຊ່ອງລົມເນາະ ຕົວນີ້ ລົມພັດມານີ້ ທັງຕົວນີ້ອອກໄປນີ້ເລີຍ ແລ້ວຈຸໄຟຢູ່ນີ້ ມັນອອກມານີ້ເລີຍ ຕົວນັ້ນກໍຂໍປິດເລີຍຕົວນັ້ນ ຂໍປິດເລີຍເນາະ. ເອົາຈັບໃສ່ຕໍ່ຂໍ້ສອງຫັ້ນກໍໄດ້ພໍ່ເດີ ຈັບ ໂດຍ ຈັບຕໍ່ຂໍ້ສອງຂຶ້ນໄປເລີຍ. ຄັນວ່າເອົາຕໍ່ຄືນະ ມັນຢາກຕ່ຳໂພດຫັ້ນນະ. ກໍເປັນແບບນີ້ ໂດຍ ກໍເປັນແບບນີ້ຍັງຄານອີກ ໂດຍ ກໍຫັ້ນແຫຼະ ເອົາງ່າຍໆຊະ ທັງຄານທັງຫຍັງໃຫ້ມັນຕິດຢູ່ໃນຄືຫັ້ນແຫຼະ. ໂດຍ ເອົາເປັນຄືຊະຕົວນັ້ນນະ ເອົາເປັນຕໍ່ທີ່ວ່າເຈົ້າເທຄານຊະ ຕໍ່ຄື. ນີ້ເທຄານເລີຍ. ໂດຍ ໂດຍ ດຶງມາພີ້ເລີຍ. ຫຼັງຈາກອັນຄືນະ ດຶງມາພຸ້ນນະ ເຈົ້າຈັ່ງດຶງມາພີ້ ລະແນງເລີຍນະ ໂຕຂໍ້ສອງນັ້ນ. ຄັນວ່າຈາກຕ່ຳລົງມາໃຫ້ມັນເບິ່ງຄືຕ່ຳໂພດ ຍັງເຊື່ອຝົນສາດຝົນຫຍັງເຂົ້ານະ. ເຮົາຕິດກັນລົດ. ເອົາ ໂອເຄແລ້ວເນາະ. ທາງງານ ທີມງານພໍ່ຊ່າງນີ້ກະບໍ່ແນ່ເລີຍພີ່ນ້ອງ ເຈົ້າອາດຈະໄດ້ມີອີກຫຼັງໜຶ່ງກໍເປັນໄປໄດ້ເດ້ ຖ້າວ່າທາງພໍ່ເພິ່ນຮັບຕໍ່ອີກ ແຕ່ວ່າຕ້ອງຖາມເພິ່ນອີກນຳກັນອີກເທື່ອໜຶ່ງ ອາດຈະມີໄດ້ເຮັດເຮືອນອີກຫຼັງໜຶ່ງ ເພາະວ່າທາງທີມງານຝາກຖາມມາເນາະພີ່ນ້ອງເນາະ. ເບິ່ງກ່ອນ ຈັ່ງໃດກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ແຕ່ວ່າໃຫ້ທາງພໍ່ເພິ່ນເຮັດນີ້ກ່ອນ ນີ້ລະ ເບິ່ງໜ້າວຽກງານນີ້ກ່ອນ. ໂອ້ ແລ້ວບັດນີ້ເນາະ ເອົາ ເກັບໄປເນາະ ເກັບໄວ້ເສດເຫຼັກເສດຫຍັງເນາະ ເກັບໄວ້ນີ້ ແລ້ວກະລາງເທື່ອພໍ່ເພິ່ນໃຊ້ ຂໍຕໍ່ຫຍັງໂຕນີ້ແຫຼະ. ຫ້ອງນ້ຳຊະ ຫ້ອງນ້ຳຊະ ດຽວກັນ. ອັນວ່າ ເທົ່າກັບມາເພີ່ມແຄ່ໄມ້ 48 ເນາະ. ແມ່ນໆ 6 ເຊັນ 6 ເຊັນນະ ກັບແປ້ນຕົວນັ້ນເນາະ ເອົາມາເພີ່ມອີກສອງຊະເນາະ. ແມ່ນ ສອງແປ້ນ ແປ້ນຕໍ່ເຮັດ ເຮົາເຊັດຊ່ອງລົມຕົວນັ້ນແຫຼະພີ່ນ້ອງ ໃຫ້ມັນໂລ່ງແດ່ຈັກໜ່ອຍ. ແຕ່ວ່າຂ້າງນີ້ເຮົາຊິກໍ່ປິດເບິດເລີຍ ເພາະວ່າຂ້າງໂລ່ງນະມັນມີຢູ່ ໜຶ່ງ ສອງ ສາມ ສາມຕໍ່ເທິງພຸ້ນພີ່ນ້ອງ. ອັນນີ້ກໍຕັດເຄິ່ງ ອັນນີ້ແຫຼະ ບໍ່ສູງບໍ່ເກີນ ພໍດີແລ້ວ ໄດ້ແລ້ວ ສ່ຳນີ້ກໍໂອເຄແລ້ວພີ່ນ້ອງ. ຫ້ອງຄົວເນາະ ມັນຕ້ອງມີຊ່ອງລົມອອກໄດ໋ພີ່ນ້ອງ ປີດອັດເບິດນັ້ນ ໂອ້ ບໍ່ໄດ້ແລ້ວ. ຕ້ອງເຮັດໂລ່ງໆນະພີ່ນ້ອງ. ໃຊ້ລູກເຕົ້າໄປໃສເບິດ? ໄປຫຼິ້ນ ໄປຫຼິ້ນ. ໂອ້ຍ ເບິ່ງເດີ ໄປຫຼິ້ນນ້ຳ ຫຼິ້ນຫ້ວຍ ຫຼິ້ນຮ່ອງບໍ່ຈັກ. ໄປຫຼິ້ນ ໄປຫຼິ້ນແຖວນຳເຮືອນຊານນີ້ລະວ່າບໍ່? ໂດຍ. ເນາະ ມື້ທີສາມມື້ນີ້ເນາະ ມື້ນີ້ນີ້ຢ້ານກໍ່ແລ້ວແຫຼະມື້ນີ້ ບໍ່ຢູ່ແລ້ວກໍ່ມື້ນີ້. ກໍ່ນີ້ຮຽບຮ້ອຍແລ້ວ ກໍ່ແລ້ວກໍໂບກ ໂບກແລ້ວກໍສາບເນາະ ທິດໜຶ່ງ. ເຈົ້າກໍສຳເລັດແລ້ວທິດໜຶ່ງ ອາທິດໜຶ່ງເນາະ. ເທພື້ນ ແລ້ວກໍເທຂ້າງນອກກໍແມ່ນເບິດແລ້ວເນາະ ຈົບແລ້ວ. ເອົາ ກໍຄືເຮົາເວົ້າຫັ້ນແຫຼະພີ່ນ້ອງ ມັນວຽກງານມັນຊິໄວ ມັນຊິຊ້າ ຫຼືຊິງາມຈັ່ງໃດ ກໍຂຶ້ນຢູ່ກັບທາງຊ່າງເພິ່ນນີ້ແຫຼະ. ຖ້າເຮົາເຮັດໄວ ເຮົາກໍໄດ້ແລ້ວໄວ ແລ້ວກໍມີງານໃໝ່ ເຮົາກໍໄປງານໃໝ່ເນາະ. ບັດດຶງເວລາໂດນ ເດືອນໜຶ່ງຍັງບໍ່ແລ້ວຢູ່ໂດດ ພໍແຮງແຫຼະ ບໍ່ແລ້ວວ່າເງິນເດືອນອອກມາຄືໜ້ອຍແທ້ວ່າ. ໂອ້ ເຮັດເຮືອນຊຳນີ້ຮອດ 10 ປາຍມື້ແລ້ວ. ເນາະ ໄວແລ້ວເນາະ. ແລ້ວລູກເມຍຖ້າກິນ ຂອງກິນ ກິນນຳແບບນີ້ 10 ປາຍມື້ ສອງສາມ ແມ່ນ ໄປດອກ. ທາງຊ່າງກະຕ່າງຄົນກະຕ່າງເຂົ້າໃຈໜ້າວຽກງານ ມັນກະຊ່ອຍກັນໄວ. ອັນນີ້ຜູ້ໜຶ່ງເປັນ ຜູ້ໜຶ່ງບໍ່ເປັນ ໂດດຖ້າກັນຢືນເບິ່ງຊື່ໂລດ ຖ້າແຕ່ບອກໂລດ. ໂອ້ຍ ມັນຢາກຈືດເດ້ພີ່ນ້ອງເອີຍ. ເຮົາບໍ່ຮູ້ໜ້າງານຫັ້ນນະ. ຕ່າງຄົນຕ່າງຮູ້ໜ້າງານນີ້ກະ ວຽກງານນີ້ຊິໄວ. ຄືຊິຄຶ້ມໆເນາະ ມື້ນີ້ຝົນຊິຕົກບໍ່ຈັກດອກນີ້. ກວດລົງມານີ້ກໍໄຄດອກ ພໍໄດ້ຍິນແດ່. ຍ່າງມາເບິ່ງທາງນີ້ກ່ອນ. ໄດ້ເດ້ ໂອ້ ເອົາກ້ອນໃສ່ອີກ ເນາະ ນີ້ທາງປະຕູນີ້ ທາງເຂົ້າຢູ່ນີ້ ປູນເຮົານີ້ ພັງເບິ່ງກ່ອນເນາະ. ແມ່ນ ໃຊ້ໄປກ່ອນເນາະ. ມັນບໍ່ພໍຈັ່ງໃດກໍຈັ່ງວ່າກັນເນາະ. ຍັງເຫຼືອຈັກສອບ ສອງ ສີ່ ສອງ ສີ່ ຫົກ ແປດ 12 13 ສອບ. ເອົາ ໄປຢູ່ດອກເນາະ ພໍກໍຈັ່ງວ່າກັນ. ແມ່ນ. ໂອ້ ເນາະ ຄັກເລີຍພີ່ນ້ອງ. ປະຕູນີ້ເປີດເຂົ້າໃນ ຕອນທີແລກນີ້ລືມບອກເພິ່ນເດ້ນີ້ ທາງຊ່າງເພິ່ນນີ້ຄິດໄດ້ເລີຍ ເປີດປະຕູເຂົ້າໃນ ເປີດອອກມານອກນີ້ມັນຊິເກະກະ ເປີດເຂົ້າໃນສະບາຍ. ນະ ໄປໂລດ ພໍ່ເຮັດເລີຍໂລດ. ໄປພີ່ນ້ອງເນາະ ດຽວໄປຕໍ່ນຳກັນ ເພາະວ່າເຊັງຊິໄປສັ່ງໄມ້ ໄດ້ ສັ່ງໄມ້ໃຫ້ພໍ່ເພິ່ນໄວ້ກ່ອນ. ໄດ້ ແລ້ວກໍຈັ່ງວ່າ ມີຫຍັງຈັ່ງເພີ່ມເຕີມກັນອີກ. ໂດຍ ມີຫຍັງກໍແຈ້ງບອກເຮົາ ເຮົາຊິໄດ້ສັ່ງມາ. ໄດ້ ໄດ້ ມີຫຍັງ ກັບສັງກະສີແຜ່ນລົບຕົວເທິງຫັ້ນເນາະ. ແຜ່ນລຽບ ໂອ້ ຢ້ານຟ້າຝົນສາດມານີ້ ມັນປຽກແນ່ນອນຢູ່ແລ້ວນີ້ພີ່ນ້ອງ. ສາດ ວ້າ ລົງມານີ້ຖ້ວມເບິດແລ້ວເຮືອນລາວ. ໄດ້ສາດປິດກັ້ນແລ້ວກໍໂອເຄແລ້ວບັດນີ້. ເອົາ ໂດຍ ໂດຍ. ແຫຼະເນາະ. ຊ່ວງຕອນແລງໆ ຈັ່ງມາຕິດຕາມເບິ່ງນຳກັນອີກຄວາມຄືບໜ້າເນາະ. ດີໃຈບໍ່ນ້ອງອອນ? ໂອ້ຍ ເປັນຈັ່ງໃດເນາະ? ຄັນຄືຂ້ອຍນີ້ ຄັນຄືບໍ່ຊຽງ ນອນບໍ່ຫຼັບເລີຍເດ້ນີ້ ກາງຄືນມານີ້ມາຈອບມາສ່ອງເບິ່ງຕະຫຼອດແຫຼະ. ເພາະວ່າເລື່ອງເຮືອນເລື່ອງຊານນີ້ບໍ່ແມ່ນເວົ້າຫຼອກ ຕັ້ງແຕ່ນ້ອຍໆ ເຮົາກໍເຄີຍມີຄວາມຝັນວ່າຢາກໄດ້ເຮືອນໄດ້ຊານເປັນຂອງຕົວເອງ. ໄດ້ເສົາ ໄດ້ປູນ ໄດ້ດິນບລັອກນີ້ ໂອ້ ດີໃຈເດ້ພີ່ນ້ອງເອີຍ. ເພາະເຮົາຫາເງິນມາດ້ວຍຕົນເອງ ແລະ ເຮົາໄດ້ເສົາໄດ້ຫຍັງມາ ເຮົາເຫັນເຮົາກໍດີໃຈ. ທ່ຽວມາສ່ອງເຊົ້າສ່ອງແລງແລ້ວ ໂອ້ຍ ພູມໃຈແລ້ວ ມື້ໃດຊິໄດ້ເຫັນເປັນຮູບເປັນຮ່າງ. ແຕ່ນີ້ທາງນ້ອງເພິ່ນນີ້ກະນີ້ແຫຼະພີ່ນ້ອງເອີຍເນາະ. ດີໃຈນຳ ດີໃຈນຳ. ຕົກກາງຄ່ຳກາງຄືນນີ້ມາສ່ອງເບິ່ງແຫຼະ. ໂອ້ຍ ມັນແມ່ນບໍ່ ຄວາມຈິງຄວາມຝັນບໍ່ນີ້ ຊິວ່າເດ້ເນາະ. ເຮືອນນີ້ມັນໃຊ້ງົບຫຼາຍຊ້ຳ ຊຸມື້ນີ້ພີ່ນ້ອງ ມັນບໍ່ໄດ້ຕິ ເພື່ອຊິໄດ້ຊ່ຳນີ້ນີ້ກໍຫຼາຍ. ຕອນທີ່ນ້ອງມີເຮືອນນີ້ ນ້ອງເມືອແຕ່ຫາໜໍ່ໄມ້ ກໍນ້ອງດີໃຈແຮງ. ສຸດແລ້ວເດ້ບາດນີ້ ຊ່ຳສຸດແລ້ວເຮືອນເຈົ້າບາດນີ້ ຄັນໄດ້ຊ່ຳນີ້ຄັກແລ້ວ. ຫ້ອງຄົວລະໜຶ່ງມາ ມັນຕໍ່ອອກມາແລ້ວກະ ມັນກະຊິແໜ້ນອີກບາດນີ້ ເວລາລົມຫຍັງມາ ມັນກະຊິ ຕອນນີ້ມັນຍຶດອີກ ເວລາພາຍຸພາຫຍັງມາ ເພາະວ່າຕອນນັ້ນນະມັນຄ້ຳໄວ້ເດ້. ເພາະເຮືອນເຈົ້ານີ້ກະໃຊ້ນັອດຈັບຢູ່ ແຕ່ວ່າມັນກະຍັງບໍ່ປານໃດນະ. ມື້ນີ້ໃຄແລ້ວ ຕອນນັ້ນມັນຈັບໄວ້ເດ້ ແລ້ວກະປູນປີນນັ້ນແຫຼະມັນຍຶດໄວ້. ລູກເຮົາກໍດີໃຈ ໃຈແລ້ວເນາະ ເດັກນ້ອຍຊິໄດ້ຢູ່ມີແບບເຮັດຢູ່ເຮັດກິນ ຫ້ອງຄົວຢູ່ຫັ້ນ ດີໃຈຫັ້ນ. ຫ້ອງຄົວເຮັດຢູ່ພຸ້ນ. ຢູ່ແຈຫັ້ນລະ ຫ້ອງຄົວຢູ່ແຈ ໝ່ອງພີ້ເອົາໄວ້ເຄື່ອງຄອງຢູ່ແຈນີ້. ຫ້ອງນີ້ລູກເຮົາຢາກນອນ ລູກເຮົາໃຫຍ່ພຸ້ນນະ. ນອນຢູ່ ນອນຢູ່ໃສກໍໄດ້ເບິດຫັ້ນແຫຼະ. ອະນາຄົດຫາເງິນໄດ້ກໍມາກໍ່ຕົວນີ້ ກໍນອນຢູ່ນີ້ກໍໄດ້ອີກຄືກັນ. ເບິດຫັ້ນແຫຼະ ເຮືອນມັນໄດ້ແບບງາມຢູ່ດອກ. ຄັກແລ້ວບາດນີ້ ໂອ້ຍ. ອັນນັ້ນດີໃຈນຳ ດຽວຊ່ວງແລງໆ ດຽວບໍ່ຊຽງຊິເຂົ້າມາອີກຮອບໜຶ່ງເດີ ແລ້ວຊິມາເບິ່ງຄວາມຄືບໜ້ານຳກັນອີກພີ່ນ້ອງເນາະ. ແຕ່ວ່າເຮົາກໍຊິໄປວຽກຕໍ່ອີກກ່ອນ ແລ້ວກໍຍັງບໍ່ທັນໄດ້ກິນເຂົ້າຢູ່ ໄປກິນເຂົ້າກ່ອນ ແລ້ວກໍຈັ່ງໄປວຽກຕໍ່ ແລ້ວກໍຈັ່ງຊິລົງໄປພຸ້ນລະ ໄປເຊໂປນມື້ນີ້ກະ ໄປວຽກງານທາງເຟສຂອງທາງນ້ອງຄຳດີ ແລ້ວພີ່ນ້ອງເນາະ. ໂອ້ຍ ຂອບຄຸນ ຂອບຄຸນແມ່ເຈົ້າກັບເອື້ອຍເຈັນຫຼາຍໆເດີ. ໂດຍ ເອື້ອຍກັບແມ່ ຂໍໃຫ້ມີຄວາມສຸກຄວາມຈະເລີນ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ໂຊກໝານລ່ຳລວຍ ຂໍໃຫ້ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ທັງໝົດຄອບຄົວ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ແລະທັງໝົດ FC ປ້າລຸງໝົດທຸກຜູ້ທຸກຄົນ ຂໍໃຫ້ເທວະດາຮັກແພງຫຼາຍໆ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ສາທຸ. ແລະທັງອ້າຍນຳ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະຕະຫຼອດໄປ. ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ມີຄວາມສຸກຄວາມຈະເລີນເດີ ສາທຸ. ໂດຍ ເອົາ ນັ້ນແຫຼະເນາະ ຈັ່ງໃດກໍຝາກຄືເກົ່າຄືເດີມເດີພີ່ນ້ອງເນາະ ເບິ່ງນຳກັນຈົນແລ້ວຈົນທົ່ວຈົນສຳເລັດນຳກັນພຸ້ນແຫຼະພີ່ນ້ອງເນາະ. ສຳລັບທາງຫ້ອງຄົວຂອງທາງນ້ອງອອນເນາະ. ເອົາ ແລ້ວກະທາງພີ່ນ້ອງ FC ປ້າລຸງເຮົາເນາະ ທີ່ວ່າເຂົ້າມາຮັບມາຊົມແຕ່ລະເຂດ ອາດຈະບໍ່ອັນນີ້ນະພີ່ນ້ອງເອີຍ ເພາະວ່າບໍ່ຊຽງນີ້ມີຢູ່ສາມຊ່ອງເນາະ ມີຢູ່ຊ່ອງຂອງທາງບໍ່ຊຽງ ແລ້ວກະພໍ່ນ້ອງເປວ ແລ້ວຊ່ອງນີ້ ຂອງພໍ່ນ້ອງເປວ ມີຢູ່ສາມຊ່ອງຫັ້ນແຫຼະພີ່ນ້ອງເນາະ. ຝາກທາງພໍ່ແມ່ພີ່ນ້ອງປ້າລຸງກົດຕິດຕາມ ກົດກະດິ່ງທຸກຊ່ອງເດີພີ່ນ້ອງເດີເນາະ ເພື່ອເຮົາໄປແຕ່ລະເຂດນີ້ກະອາດຈະໄດ້ເອົາຊ່ອງສະຫຼັບໝູນວຽນກັນແດ່ນະພີ່ນ້ອງເນາະ ເພາະວ່າຊ່ອງນີ້ອາດຈະລົງເຂດນີ້ ອີກຊ່ອງນີ້ອາດຈະລົງເປັນອີກເຂດອື່ນນະ. ຈັ່ງໃດກໍຝາກໃຫ້ພີ່ນ້ອງກົດຕິດຕາມທຸກຊ່ອງເນາະ ເພື່ອຈະໄດ້ຕິດຕາມທຸກການເວລາທີ່ເຮົາໄປແຕ່ລະເຂດເນາະພີ່ນ້ອງເນາະ. ເພາະວ່າມີພີ່ນ້ອງ FC ຖາມມາວ່າ ອັບເດດຫ້ອງຄົວທາງນ້ອງອອນໃຫ້ແດ່ບໍ່ຊຽງ ວ່າຊັ້ນ. ປະມານຊ່ວງ ບ່າຍ 2 ບ່າຍ 3 ນີ້ແຫຼະພີ່ນ້ອງເນາະ. ແຕ່ວ່າເຂດຂອງທາງນ້ອງອອນນີ້ ບໍ່ຊຽງອັບເດດລົງແລ້ວແຕ່ເຊົ້ານະ ຖ່າຍທຳລົງໄປແລ້ວພີ່ນ້ອງ ແຕ່ວ່າຢູ່ຄົນລະຊ່ອງນະ. ຈັ່ງໃດກໍຝາກກົດຕິດຕາມນຳກັນເດີພີ່ນ້ອງເດີເນາະ. ຈັ່ງໃດກໍດຽວທາງບໍ່ຊຽງຊິແຊໃຫ້ທາງພີ່ນ້ອງປ້າລຸງເບິ່ງນຳກັນເນາະ. ຫັ້ນແຫຼະ ໄປຕາມນັ້ນເດີຊະເດີ. ດຽວບໍ່ຊຽງຊິໄປສັ່ງອຸປະກອນຕົວນີ້ມາເພີ່ມອີກກ່ອນ ເປັນປະເພດໄມ້ນີ້ແຫຼະພີ່ນ້ອງ ມາໃສ່ຕົວນີ້ ແລ້ວກໍຈັ່ງມາຕິດຕາມເບິ່ງນຳກັນຊ່ວງຕອນຄ່ຳຕອນແລງໆນຳກັນອີກ ວ່າຊິໄປຮອດໃສແດ່ເນາະພີ່ນ້ອງເນາະ. ເອົາ ເຮົາໄປນັ້ນເລີຍພໍ່ເດີ. ໄປວຽກຕໍ່ກ່ອນເນາະ. ແລະມີຫຍັງເຈົ້າກໍໂທຫາເຮົາ. ຕາມນັ້ນແຫຼະພີ່ນ້ອງເອີຍເນາະ. ທາງຊາຍເຮົານີ້ຍັງບໍ່ ເບິ່ງຊາຍກ່ອນ ເຊັກອິນຊາຍກ່ອນ. ແຕ່ແຮ່ນີ້ພໍແລ້ວໄວ້ເທພື້ນ ຊາຍເນາະ. ໂອ້ຍ ກ້ຳກຶ່ງແທ້ເດ້ ຊາຍເຮົານີ້ກະພີ່ນ້ອງເນາະ. ມາຈັ່ງວ່າກັນຊະພີ່ນ້ອງເນາະ. ໃຫ້ເພິ່ນກໍ່ໄປກ່ອນເນາະ. ລາພີ່ລານ້ອງໄປກ່ອນເດີ ມື້ນີ້ພີ່ນ້ອງເນາະ. ພົບເຈີກັນໃນຄລິບໜ້າ ຄລິບນີ້ລາພີ່ລານ້ອງໄປກ່ອນ. ມື້ນີ້ສີຄຶ້ມໆ ມື້ວານນີ້ຮ້ອນແທ້ຮ້ອນວ່າຈົນປວດຫົວປວດຫາງເນາະພີ່ນ້ອງເນາະ. ມື້ນີ້ຢ້ານອັນນີ້ບໍ່ໄຫວພີ່ນ້ອງ ກໍເລີຍເອົາຢາລົມມານີ້ພີ່ນ້ອງ ບໍ່ໄຫວ ຮ້ອນແຮງມື້ວານນີ້ພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ.